ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ມື້ນີ້ພໍ່ໃຫຍ່ແກດຊິມາອ່ານກົດໝາຍວ່າດ້ວຍການດຳເນີນຄະດີແພ່ງ ສະບັບປັບປຸງປີ 2024 ມາດຕາ 10 ການພິຈາລະນາຄະດີສາມຂັ້ນ. ສານປະຊາຊົນພິຈາລະນາຄະດີສາມຂັ້ນ ຄື ຂັ້ນຕົ້ນ, ຂັ້ນອຸທອນ ແລະ ຂັ້ນລົບລ້າງ. ສານຂັ້ນຕົ້ນ ແລະ ສານຂັ້ນອຸທອນພິຈາລະນາຄະດີຕາມຂໍ້ມູນຫຼັກຖານ ແລະ ກົດໝາຍ. ການພິຈາລະນາບັນຫາຫຼັກຖານໃຫ້ສິ້ນສຸດຢູ່ສານຂັ້ນອຸທອນ. ສານຂັ້ນລົບລ້າງພິຈາລະນາຄະດີແຕ່ທາງດ້ານກົດໝາຍ ແລະ ເປັນຂັ້ນສຸດທ້າຍຂອງການດຳເນີນຄະດີແພ່ງ. ຖ້າຖືກໃຈໃຫ້ກົດໄລ, ກົດແຊ, ກົດຕິດຕາມພໍ່ໃຫຍ່ແກດແດ່ເດີ. ຖ້າຢາກໃຫ້ພໍ່ໃຫຍ່ແກດອ່ານກົດໝາຍຫຍັງ ມາດຕາໃດ ໃຫ້ບອກມາເລີຍເດີ. ຂໍຂອບໃຈ.